ໂຊເຟີໃໝ່ພີ່ນ້ອງ. ດຽວເຮົາມາຕິດຕາມເບິ່ງໂຊເຟີໃໝ່ນຳກັນ. ເພິ່ນກຳລັງແນະນຳກັນຢູ່. ປາດ ນາອີ່ພໍ່ອີ່ແມ່ ຄືວ່າລົມແທ້. ນາມີນ້ຳເດ້ພີ່ນ້ອງເອີຍ. ໂອ້ ບາງເທື່ອມີຮອດປາເດ້ນີ້. ດຽວຊອມສັງເກດເບິ່ງກ່ອນ. ໂອ້ ເຫັນແຕ່ໂດດລົດໄປແລ້ວ. ເອົ້າ ແມ່ນຫຍັງເນາະບາດນີ້? ໂດດລົດກ່ຽວໄປເລີຍວ່າຊັ້ນເດ້ພີ່ນ້ອງ. ເບິ່ງ ໄດ້ອີ່ຫຍັງ? ທັນຫຼືບໍ່ທັນ? ບໍ່ທັນຊ້ຳ. ເອົາ ງວກຊ້າຍງວກຂວາ ນ້ຳມັນຫຼາຍໂພດເວີຍ. ເຮົາເບິ່ງຫັ້ນນະ. ດຽວລໍເບິ່ງກ່ອນວ່າເພິ່ນຊິໄດ້ປາຫຼືໄດ້ອີ່ຫຍັງ. ສົງໄສໄລ່ຄຸບປາ ຫຼືໄລ່ຈັບກົບບໍ່ຈັກ. ຕອນນີ້ກະເປັນການທົດສອບຝີມືຂອງໂຊເຟີໃໝ່ພີ່ນ້ອງເອີຍ. ໃກ້ຊິແລ້ວໄຮ່ໜຶ່ງລະ. ໄຮ່ນີ້ກໍມີໜຶ່ງໄຮ່ ເປັນໄຮ່ໜຶ່ງພໍດີໄຮ່ນີ້ນະ. ກະຄິດວ່າຄືຊິຄ່ອງແຄ້ວແດ່ຢູ່ດອກ ຕາມເບິ່ງຫັ້ນນະ. ເອົາ ຊ້າແດ່ກໍຢ່າມັນເນາະພີ່ນ້ອງເອີຍ ມືໃໝ່ເນາະ. ຄັນເວົ້າເລື່ອງມືໃໝ່ນີ້ ຜູ້ໃດກໍຊິຄືກັນຫັ້ນລະຫວາ. ຄັ້ງແລກນີ້ກະອາດຈະຂັດໆຂ້ອງໆແດ່ ບໍ່ໄວດອກ. ເດ້ ເບິ່ງສັງເກດລາວໄປແມ ສ່ວນລາວຊິອັນກ່ຽວໄດ້ເນາະ ກຶກໆກັກໆ. ມືໃໝ່ ຮຽບຮ້ອຍ ໄປລະພຸ້ນ. ສົງໄສຊິໄປລົງໄຮ່ ລົງໄຮ່ໃໝ່ ໄຮ່ຕໍ່ໄປ. ໂອ້ ບໍ່ໄດ້ເອົາເຂົ້າມາລົງກ່ອນຫວາ? ໂອ້ ລາວຊິເລັມທາງຂ້າງອັນຄັນນາຫັ້ນຕິ. ສົງໄສຊິເລັມຂ້າງອັນຕາຝັ່ງຫັ້ນ ຂ້າງແຄມຮົ້ວຫັ້ນ. ຈັ່ງໃດ ທັນຫຼືບໍ່ທັນ? ເຫັນແຕ່ກອງກົ້ນກອງກອຍຢູ່ພຸ້ນ. ໄລ່ຈັບປາພີ່ນ້ອງ ແຕ່ວ່າມັນເປັນຮ່ອງຕີນລົດນະ ຮ່ອງຕີນລົດກ່ຽວບັກເລິກໆ ນ້ຳກໍຫຼາຍ. ໂອ້ ມັນບໍ່ແມ່ນເລື່ອງງ່າຍແລ້ວ ຊິຈັບປາຄໍ່ຢູ່ໃນອັນນ້ຳຫຼາຍໆແບບຫັ້ນນະ. ຄັນບໍ່ວ່າມີແຫມາປົກເອົາເດີ ຈັ່ງຊິໄດ້. ຍັງເລັມຢູ່ແຄມຮົ້ວຢູ່. ຮຽບຮ້ອຍ ມາແລ້ວ. ດຽວເພິ່ນຊິເອົາເຂົ້າມາລົງຈຸດນີ້. ມາແບບສະໂລໂມຊັນ ມາແບບໃຈເຢັນ. ຕ້ອງໄດ້ຕີໂຄ້ງເອົາຂ້າງເບື້ອງນັ້ນມາໃສ່ ເພື່ອຈະເອົາລົງໃສ່ລົດກະບະ ລົດກະບະແຕ່ງ ລົດຮຸນໄດ. ນີ້ຫວາໜູຫວາ? ໂອ້ຍ ຄິດວ່າມັນໄລ່ປາຄໍ່ໃຫຍ່ປານໃດແທ້ ມັນໄລ່ໜູໄດ້ໂຕໜຶ່ງພີ່ນ້ອງ. ໜູຫຍັງ ບໍ່ແມ່ນໜູທ້ອງຂາວຊ້ຳບໍ່ຈັກຫັ້ນນະ. ເບິ່ງທ່າທາງຕອນໄລ່ຈັບມັນຄືວ່າຊົງຄື. ເອົາ ຍາວມາ ຍາວມາ ຖອຍ ຖອຍ. ເພິ່ນຊິຖອຍກ່ອນແລ້ວກໍເດີນໜ້າໃໝ່ຕິບໍ? ຖອຍໄປກ່ອນກໍໄດ້ ແລ້ວຕັ້ງລຳໃໝ່. ຫຼົບກ່ອນ. ໂອ້ຍ ໜູທ້ອງຂາວ ກໍເລີຍວ່າປາຄໍ່ໃຫຍ່ຕິຊັ້ນດອກ. ໃຈເຢັນໆ ໃຈເຢັນໆ. ເພາະວ່າບໍ່ທັນໄດ້ລຶ້ງ ບໍ່ທັນໄດ້ຮູ້ຈັງຫວະ. ບໍ່ວ່າກັນພີ່ນ້ອງເອີຍ ໂຊເຟີໃໝ່ກັນແນວນີ້ແຫຼະ. ເປັນຈັ່ງໃດ ໄດ້ບໍ່ ຫ່າງຫຼືບໍ່ຫ່າງ? ໄດ້ຢູ່ບໍ່? ພໍດີໂຍນຫວາ? ແລ້ວລະ ໄດ້ສ່ຳນີ້ກໍວ່າດີແລ້ວແມ່ນບໍ່? ໄລ່ໜູທ້ອງຂາວຫັ້ນ ທັງບ້ານນີ້ລະ ບ້ານຟາດເອົາຫຍັງ ວ່າຢູ່ ໄລ່ແທ້ໄລ່ວ່າເນາະ. ຄິດວ່າໄລ່ປາຄໍ່ໃຫຍ່ຊັ້ນດອກ ເບິ່ງຄືວ່າຕັ້ງອົກຕັ້ງໃຈນີ້ແຫຼະ. ນອນເອົາຫວາ ຕັ້ງເອົາຫວາ ບໍ່ນອນເອົາຫວາ? ນອນໄປຈັ່ງໃດກໍໝົດດອກ. ຕັ້ງນີ້ເດີ ຈະບອກແຍກຫະ ໄດ້ມາແລ້ວເທົ່າໃດ? ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຢູ່ໃນຖັງຍັງບໍ່? ໂອ້ ບໍ່ແມ່ນ 10 10 ກວ່ານີ້. ເບິ່ງ ເຮົາຈະນັບເບິ່ງກ່ອນພີ່ນ້ອງ. ນາເພິ່ນໄລ່ໜຶ່ງພໍດີເພິ່ນວ່າເດ້ ຈະໄດ້ຈັກກະສອບ. ດຽວເຮົາຈະເບິ່ງກ່ອນ ຈະໃຫ້ເພິ່ນເອົາລົງໝົດກ່ອນ ຈັ່ງຊິນັບເບິ່ງວ່ານາໄລ່ໜຶ່ງຂອງເພິ່ນນີ້ຈະໄດ້ຈັກກະສອບ. ແຕ່ວ່າເຂົ້າລາວເປັນໝາກດີເດ້. ນາຈຸດນີ້ບໍ່ແມ່ນນາໃຜດອກພີ່ນ້ອງ ນາເຈົ້າຂອງລົດເອງ. ເຈົ້າຂອງລົດເປັນຜູ້ກ່ຽວຂອງເຈົ້າຂອງ ມື້ນີ້ນະ. ແຕ່ລະມື້ລາວໄປນາຜູ້ອື່ນ ມື້ນີ້ນາເຈົ້າຂອງເອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຂຶ້ນມາ 10 ກໍໂຕນັ້ນ 10 11 ກໍໂຕບໍ່ທັນໄດ້ມັດ 11 ແລ້ວ. ມາ ຢູ່ໃນຖັງຍັງແມ່ນບໍ່? ລໍເບິ່ງກ່ອນ. ເອົາ 11 11 ຜ່ານມາ ໝົດແລ້ວ ໝົດແລ້ວຫວາ? ໂອ້ ໄດ້ແຕ່ 11 ເປົາຊັ້ນນະ. ສົມດຸນບໍ່ພີ່ນ້ອງ? ນາໄລ່ໜຶ່ງໄດ້ 11 ກະສອບ ມັດປາກແບບນີ້ແຫຼະ. ແຕ່ວ່າກະສອບໃຫຍ່ເຕີບຢູ່ເດ້ ກະສອບທາງລາວນີ້ນະ ບໍ່ແມ່ນກະສອບ 50 60 ໂລພຸ້ນບໍ່ຈັກ. ລູກຫຼານມາເບິ່ງນຳ. ຖືວ່າໄດ້ເລື່ອງຢູ່ ໂຊເຟີໃໝ່ ງານທີສອງ ງານທີສາມວ່າຊັ້ນເດ. ເຄີຍກ່ຽວແຕ່ທຳອິດຫັ້ນນາແຫ້ງໆ ບັດນີ້ມາເຈີນານ້ຳຢາກບໍ່ຖະໜັດປານໃດ. ປັບປາຄໍຊ່ອຍພໍ່ເບິ່ງແມ່. ຊອກແນວ ຊອກສະວິງແມ່ ມີແທ້ລະບໍ່? ຕອນນັ້ນຂ້ອຍຍັງເຫັນໂຕບັກໃຫຍ່ພຸ້ນນະ ມັນລົງຮ່ອງພຸ້ນນະ. ເອົາສະວິງ ຄັນແມ່ນມີສະວິງນະ ມາລັດເອົາ. ປາ ຮູ້ສຶກວ່າຈະຫຼາຍຢູ່ເດ້ ປານາໄຮ່ນີ້ນະ ແຕ່ວ່າຫາກເອົາບໍ່ໄດ້ ຮ່ອງມັນເລິກໂພດ. ລົດຮຸນໄດເພິ່ນກໍ ປາ ສຸດຍອດເລີຍພີ່ນ້ອງ. ໄຟກໍແຕ່ງສະປອດໄລ້ເດ້ ໄຟຕາເດີມໆນີ້ຄືຊິບໍ່ຮຸ່ງແລ້ວ ຄັນອາໄສສະປອດໄລ້ແຍງເອົາ. ເອົາ ຍັງບໍ່ທັນໄດ້ໝົດຫວາ? 13 ຄອດເດ້ ໄດ້ 13. ໂອ້ ມັນຍັງມີໃນຖັງ ຫາກຳລັງເອົາລົງຈາກຖັງອີກຕື່ມເນາະ. ຫ້ວຍ ໄດ້ຫຼາຍຕົວະ 13. ປາ ຖືວ່າໄດ້ດີຢູ່ເນາະພີ່ນ້ອງ ນາໄລ່ໜຶ່ງໄດ້ 13 ມັດປາກ 13 ກະສອບ ແມ່ນບໍ່? 13 ຫວາ? ໂອ້ ໄດ້ຫຼາຍຢູ່ເດ້ ເຂົ້າລາວງາມເດ້ ເປັນໝາກດີ. ອ້າວ ລຸຍ ລຸຍໄຮ່ນັ້ນຕໍ່ບໍ່ບັດນີ້? ບໍ່ແມ່ນຊິເອົາໃຫ້ແລ້ວໝົດເດີຕິມື້ນີ້? ໂອ້ໂທ້ ພໍດີເລີຍ ໂຊເຟີໃໝ່. ຍາວເລີຍເວີຍ ພໍດີແຫຼະ ໝົດນີ້ນະ ຄ່ຳປິດພໍດີ. ກ່ຽວຢູ່ນາຕີນບ້ານຄືກັນ ສຳລັບຈຸດໆນີ້ເນາະ ກໍຢູ່ໃນພື້ນທີ່ຂອງບ້ານທ່າສະຫວ່າງພີ່ນ້ອງ ຢູ່ນີ້ບ້ານທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນເດີ ເມືອງໄຊທານີ ນະຄອນຫຼວງວຽງຈັນ ໃນປີ 2025. ຊ່ວງນີ້ກໍຊ່ວງກາງເດືອນຕຸລາເນາະ ປີ 2025 ບັນຍາກາດຂອງນາປີ. ເຂົ້າຮູ້ສຶກວ່າຈະເປັນພັນເຂົ້າເຈົ້າວ່າຊັ້ນເດ ຖາມເຈົ້າຂອງນາເພິ່ນ. ໂອ້ ເປັນແນວພັນແມ່ນບໍ່? ເພິ່ນເຮັດກ່ຽວກັບເປັນມະເລັດພັນນະພີ່ນ້ອງ ເພື່ອສະເພາະແຫຼະ ເພິ່ນເອົາໃຈໃສ່ເຂົ້າ ເພິ່ນເປັນໝາກເປັນຮວງດີ. ໄລ່ໜຶ່ງໄດ້ 13 ຄອດ ເພາະວ່າເພິ່ນປັບປຸງພັນໃໝ່ ຈຳໜ່າຍແບບເປັນມະເລັດພັນເນາະ ເປັນເຂົ້າເຊບັ້ງໄຟສອງເນາະ ເປັນເຂົ້າເຈົ້າເດີພີ່ນ້ອງເອີຍ ເຊບັ້ງໄຟສອງ ກະເຮັດເພື່ອຈຳໜ່າຍເປັນມະເລັດພັນ. ຫາກວ່າທ່ານໃດສົນໃຈຢາກໄດ້ມະເລັດພັນ ກະຕິດຕໍ່ມາທາງເບີນີ້ກໍໄດ້ພີ່ນ້ອງ. ເຮົາຈະຖິ້ມເບີໄວ້ໃຫ້ຢູ່ທາງດ້ານລຸ່ມນີ້ເນາະ. ບໍ່ແມ່ນອັນເຂົ້າອັນນີ້ໃຊ້ໄດ້ທັງນາແຊງນຳຕິແມ່ນບໍ່? ນາແຊງນາປີໄດ້ເນາະ. ສຳລັບເຂົ້າເຊບັ້ງໄຟສອງ ຈະເປັນເຂົ້າເຈົ້າ ຈະເປັນໄວ. ກໍສັງເກດເບິ່ງໃນຊ່ວງລະຫວ່າງເດືອນຕຸລານີ້ ໄດ້ກ່ຽວວ່າຊັ້ນຕໍ່ໄປ. ກະວ່າໄວຫຼາຍກະບໍ່ໄວຫຼາຍ ກະພໍດີກ່ຽວ. ນີ້ເດ້ເບີໂທເພິ່ນນະພີ່ນ້ອງ ເບິ່ງທາງນີ້ກໍໄດ້ເນາະ ເບີໂທເພິ່ນຢູ່ແຖວລຸ່ມເດີ 02055791731 ສຳລັບເບີໂທເພິ່ນ. ໄປ ໂອ້ ໂຊເຟີໃໝ່ນີ້ສຳເລັດງານນີ້ຖືວ່າຄ່ອງແລ້ວເດ້ນີ້ ຍັງຢູ່ຫຼາຍເຕີບເດ້. ເອົາແບບລຸຍໜ້ານ້ຳໜ້າຕົມນີ້ແຫຼະ ມັນຈັ່ງຊຳນານໄວ. ເອົາຍາກກ່ອນຊະ ບໍ່ຕ້ອງເອົາໜ້າງ່າຍ ລຸຍໜ້າຍາກກ່ອນ ມັນຈັ່ງຮູ້ໃຈລົດດີ. ເອົາ ລົງສູ່ໜ້າໄຮ່ໃໝ່ ເບິ່ງເຕັກນິກຂອງໂຊເຟີໃໝ່ພີ່ນ້ອງເອີຍ ບໍ່ວ່າກັນເດີພີ່ນ້ອງເອີຍ. ໄດ້ສ່ຳນີ້ນີ້ຖືວ່າດີເດ້. ໂຊເຟີແທ້ເພິ່ນລະຍັງບໍ່ທັນໄດ້ມາ ໂຊເຟີແທ້ນະ ເພິ່ນຍັງຄາວຽກຢູ່. ເຈົ້າຂອງເພິ່ນແທ້ຫັ້ນຍັງວຽກກັນຂ້າລາຊະການ ກໍເລີຍໃຫ້ສຳຮອງເຮັດລຸຍໂລດວ່າຊັ້ນເຕະ ເພາະເຄີຍໄດ້ແນະນຳກັນມາກ່ອນແດ່ເປັນບາງສ່ວນແລ້ວວ່າຊັ້ນ. ເອົາ ເຮັດຈັ່ງໃດ? ຈັງຫວະຂຶ້ນຄັນນາເບິ່ງ ເອີຍ ບໍ່ສົນໃຈ ຂຶ້ນຄັນນາ ຂຶ້ນຊື່ໃດກໍກ່ຽວຊື່ນັ້ນເລີຍສາກ່ອນ. ເລື່ອງທາງຂ້າງໆແຮງໆນີ້ກໍຈັ່ງວ່າກັນ. ເອົາ ບໍ່ທັນໄດ້ຮູ້ຈັງຫວະພີ່ນ້ອງ ອາດຈະຊ້າໆແດ່ໜ້ອຍໜຶ່ງເນາະ. ອຶບ ອຶບ ໃຜແຕ່ວ່າຄັນນາບໍ່ສູງປານໃດ ແຕ່ວ່າກໍເຮັດກົ້ນດອຍຢູ່ເດ້ລະ. ອຶບ ຈັງຫວະລົງນີ້ຕ້ອງເຮັດຈັ່ງໃດ? ຍົກຂຶ້ນ. ໂອ້ ໄດ້ເລື່ອງ ໄດ້ເລື່ອງ. ໂອ້ ເຂົ້າລາວແໜ້ນເດ້ພີ່ນ້ອງເດ້ ເປັນເຂົ້າຈ້າວເດ້ ເມັດໃສເລີຍ. ຢູ່ທາງລາວເພິ່ນເອີ້ນວ່າເຂົ້າເຊບັ້ງໄຟ 2 ຈະເປັນເຂົ້າຈ້າວດໍ. ເພິ່ນຕັ້ງໃຈເຮັດເປັນແນວພັນວ່າຊັ້ນເດ້ ເພື່ອຈຳໜ່າຍ ສຳລັບເຂົ້າຈຸດໆນີ້ເນາະ ກຳລັງກ່ຽວຢູ່ນີ້. ໄປແລ້ວ. ໂອ້ ເບື້ອງນີ້ຊິຈຳຮົ້ວເຮືອນປັບວ່າ ກໍຄືວ່າແຫຼະພີ່ນ້ອງເອີຍ ສະໄໝຊຸມື້ນີ້ເຮືອນຊານບ້ານຊ່ອງຈະຢູ່ນຳຫົວໄຮ່ປາຍນາໝົດ ຜູ້ໃດກໍໄດ້ ແຍກລູກແຍກຫຼານອອກ. ບັນຍາກາດມັນດີເດ້ເນາະ ຢູ່ນຳນາ ຈະດີກວ່າຢູ່ໃນບ້ານ ຢູ່ໃນໝູ່ບ້ານ ມັນຈະແອອັດ. ບາງຄົນກໍມີສອງຫຼັງເດ້ ຫຼັງໜຶ່ງຢູ່ໃນ ຫຼັງໜຶ່ງຢູ່ນອກ ແບບນັ້ນຊັ້ນເດ້ ຢູ່ລາວເຮົານີ້ກໍໄດ້. ຖອຍ ລັດເຄິ່ງລັດກາງກະບໍ່ມີບັນຫາເດ້ລະເນາະ ສັງເກດເບິ່ງ ເພາະວ່າແຕ່ລະຄົນກະກ່ຽວສະດວກກ່ຽວໃຜກ່ຽວມັນຫັ້ນລະຫວາ. ອີກຢ່າງໜຶ່ງກະເປັນຜູ້ໃໝ່ແດ່ ອາດຈະບໍ່ມີຄວາມຊ່ຽວຊານຊຳນານໃນການໃຊ້ ກະອາດຈະຄ່ອຍໄປຄ່ອຍມາ ແຕ່ວ່າຕາມທີ່ເຮົາເບິ່ງນີ້ກະພໍໄດ້ຢູ່. ຖ້າຫາກວ່າລຶ້ງມືລຶ້ງຕີນແລ້ວກະຊິຄ່ອງແຄ້ວກວ່ານີ້ຫັ້ນລະຫວາ. ຫຼັງຈາກຖອຍໄປແລ້ວ ເພິ່ນກໍໂຍກໜ້າມາໃໝ່ ເພື່ອຈະຕີໃຫ້ມັນເປັນບໍລິເວນກວ້າງ. ໂອ້ ເພິ່ນອາດຈະມີແບບ ມີຕົວຢ່າງໃຫ້ເບິ່ງ ໄດ້ສຶກສາມາແດ່ ແລ້ວກໍເປັນໄປໄດ້ເນາະ ເບິ່ງຈາກອາຈານທີ່ວ່າເພິ່ນເຄີຍເຮັດມາກ່ອນຫັ້ນເນາະ. ເພາະວ່າສັງເກດເຫັນລາວຕີລັດມຸມມາທາງດ້ານນີ້ອີກ ໃຫ້ມັນກວ້າງ ເປັນພື້ນທີ່ກວ້າງ ເພື່ອທີ່ຈະລ້ຽວໄປໃນແລວໃໝ່. ພຸ້ນ ໂຊເຟີຂອງແທ້ມາແລ້ວ ກຳລັງມາແຕ່ການເດ້ຫັ້ນເນາະ ມາແຕ່ວຽກ ກຳລັງມາ. ອັນນັ້ນແມ່ນໂຊເຟີຂອງແທ້ ອັນນັ້ນນະ. ເດ້ ໂຊເຟີມາແນະນຳ ໂຊເຟີຂອງແທ້ ແນະນຳເຕັກນິກການກ່ຽວ. ໂອ້ ເຂົ້າລາວໜາດີເດ້ພີ່ນ້ອງເອີຍ. ໂອ້ ພໍດີຢູ່ກັບເສົາຫຼັກໄຟເລີຍ. ປັນຈັ່ງໃດພີ່ນ້ອງ ໂຊເຟີໃໝ່ນະ ຜ່ານຢູ່ຫວານີ້ ໃຊ້ໄດ້ຢູ່ບໍ່? ງານທີສອງ ງານທີສາມນີ້ແຫຼະ ວ່າຊັ້ນເດ. ຈຳຫົວປັບ. ເອົາ ເຮັດຈັ່ງໃດບາດນີ້ ຖອຍຫຼືບໍ່ຖອຍ? ຢາກກຶກໆກະໆໜ້ອຍໜຶ່ງ. ເອົາ ຖອຍ. ດຽວເຂົາໄປກຳລັງແນະນຳກັນ ສຳລັບໂຊເຟີຂອງແທ້ ກະເປັນລູກຊາຍຂອງເຈົ້າຂອງລົດເນາະ. ເພິ່ນກຳລັງຢູ່ໃນລະຫວ່າງການແນະນຳ ແນະນຳຢູ່. ໂອ້ຍ ຈັ່ງໃດຄືວ່າເຮັດຫຍັງສະລະແງງແທ້ລະ. ເຕັກນິກເພິ່ນວ່າ ເວລາກ່ຽວຫັ້ນ ໂຕຂອບນີ້ບໍ່ຟ້າວກ່ຽວ ເພິ່ນວ່າຫັ້ນເນາະ ຕົງຂອບໄວ້ສຸດທ້າຍໝູ່ວ່າຊັ້ນເດ້ ເອົາໄວ້ຕາມຫຼັງ ຈະກ່ຽວພາຍໃນກ່ອນເນາະ ສ່ວນຂອບຄັນນາແບບນີ້ເອົາໄວ້ເກັບຕາມຫຼັງຫັ້ນນະ ແຕ່ວ່າເພິ່ນນີ້ສະບັດເກັບກ່ອນ ສຳລັບຫົວງານຫັ້ນນະ. ມັນສ່ວນເອົາຂີ້ຕົມແລ້ວເດ້ ຍົກຂຶ້ນ. ກຳລັງແນະນຳໂຊເຟີໃໝ່ພີ່ນ້ອງເອີຍ. ເອົາ ໄປລະ ໂຊເຟີຂອງແທ້ຂຶ້ນໄປຄຽງຂ້າງ ເພື່ອຄວາມໝັ້ນໃຈ ເພິ່ນແນະນຳກັນ ກະຢູ່ປະມານນີ້ແຫຼະພີ່ນ້ອງເອີຍ. ກະຄ່ອຍເປັນຄ່ອຍໄປເນາະ ຈຸດເລີ່ມຕົ້ນຂອງແຕ່ລະຄົນກະຊິຢູ່ປະມານນີ້ມັ້ງ. ທີແລກຜູ້ໃດກະບໍ່ທັນໄດ້ລຶ້ງເຄີຍ ກະອາດຈະງຶກໆກັກໆຈັ່ງຊີ້ແຫຼະພີ່ນ້ອງ ບໍ່ທັນໄດ້ມີຄວາມຊຳນານໃນການໃຊ້ລົດໃຊ້ເຄື່ອງຈັກເດ້ເນາະ ກະຕ້ອງໄດ້ຄ່ອຍເປັນຄ່ອຍໄປ ຊ້າໆໄປ ແລ້ວກະຂໍຄຳແນະນຳຈາກຜູ້ທີ່ວ່າເພິ່ນມີປະສົບການໄປນຳແດ່ຫັ້ນລະວ່າ. ເບິ່ງເພິ່ນຈະຕັ້ງລຳແລ້ວກະຈະກ່ຽວ ແລ້ວກະຈະລົງໄປຕັ້ງລຳໃໝ່ວ່າຊັ້ນຕໍ່ໄປ ກໍຈະເດີນໜ້າລົງໄປກ່ຽວຕໍ່ໄປອີກ. ສຳລັບກຳມະກອນສອງຄົນທີ່ຈ້າງມານີ້ກໍມື້ໜຶ່ງ 200,000 ຂາດໂຕ 200,000 ກີບ ກໍຢູ່ປະມານ 300 ບາດ ຖ້າວ່າເປັນເງິນໄທນະພີ່ນ້ອງ. ສຳລັບກຳມະກອນສອງທ່ານນີ້ເນາະ ສອງສະຫາຍ ມື້ໜຶ່ງ 200,000 ກີບ ຊິໝົດມື້ຫຼືເຄິ່ງມື້ກໍຢ່າ ຈ້າງມາແລ້ວນີ້ຈ່າຍໃຫ້ເລີຍຄົນລະ 200,000 ກີບ ປະມານ 300 ບາດນັ້ນເອງ. ເອົາ ຄລິບວິດີໂອນີ້ກໍຈົບໄປກັບບັນຍາກາດຂອງໂຊເຟີໃໝ່ແຫຼະພີ່ນ້ອງເອີຍ. ຕ້ອງໄດ້ມີມືສຳຮອງໄປນຳໜ່ອຍເນາະ. ການເຮັດວຽກແບບນີ້ນີ້ ຈະມີແຕ່ຜູ້ດຽວເລີຍກໍເປັນໄປບໍ່ໄດ້. ເທື່ອຜູ້ໃດຜູ້ໜຶ່ງຍາກຄາ ກໍຜູ້ໜຶ່ງກໍໄປແທນ ຫຼືວ່າໄປນຳກັນ. ເວລາເມື່ອຍ ເວລາຢາກພັກກິນນ້ຳ ກໍມີຜູ້ຊ່ວຍ ມີມືສຳຮອງຫັ້ນລະຫວາ. ກໍຂອບໃຈທຸກທ່ານໃຫ້ການຕິດຕາມຮັບຊົມ. ຄລິບວິດີໂອນີ້ກໍຈົບໄປກັບນາກຳລັງເຫຼືອງອາລ່າມ ເຂົ້າຮວງສີທອງນີ້ແຫຼະພີ່ນ້ອງເອີຍ. ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ ສະບາຍດີ.